ຕູບ ເຮືອນຫຼັງນ້ອຍໆ ນ້ອຍໆ ນ້ອຍໆ ທີ່ແອ້ມດ້ວຍຟາມໄມ້ເຮ້ຍ. ຍົກຕົວຢ່າງວ່າເປັນງານບຸນປະຈຳປີ. ໄປກິນເຂົ້າກັບຫຍັງ? ແຊບບໍ່? ໂອ້ ເຈົ້າເປັນລູກໃພ້ແມ່ນບໍ່? ໂອ້ ອັນນີ້ລູກສາວເພິ່ນ ແລ້ວເຈົ້າລະເປັນຫຼານສາວ. ອັນນີ້ລະອາອຶມ. ໂອ້ ແຖວນີ້ກິນເຂົ້າຈ້າວເນາະ. ອັນນີ້ສ່ວນຫຼາຍເຂົາເຈົ້າເອົາໄປຮູດເຂົ້າບໍ່? ນີ້ແນມໄປເຫັນບັນຍາກາດໝູ່ບ້ານພີ່ນ້ອງ. ໂອ້ຍ ສວຍໆ ງາມໆ. ອັນນີ້ນ້ຳຫຍັງນີ້ເຂົາເຈົ້າເອີ້ນ? ນ້ຳອາວຽນ. ກາບທັກທາຍສະບາຍດີທ່ານຜູ້ຊົມ. ບັນຍາກາດຄ່ອຍຄ່ຳລົງແລງເນາະ. ຕອນນີ້ບ່າວຕຸກຢູ່ທີ່ບ້ານນາຕຸກ ຂຶ້ນກັບເມືອງສະໝວຍ ແຂວງສາລະວັນ. ເຊິ່ງໝູ່ບ້ານນີ້ເປັນໝູ່ບ້ານຊົນເຜົ່າປາໂກະພີ່ນ້ອງເນາະ ທີ່ປຸກເຮືອນຢູ່ຕາມສັນພູສັນຜາ ຫຼືວ່າຈຸດສູງສຸດທ່ານຜູ້ຊົມ. ທາງດ້ານຫຼັງຂອງບ່າວຕຸກນີ້ກໍຄືທຳມະຊາດທີ່ສວຍງາມໃນລະຫວ່າງເສັ້ນທາງການເດີນທາງ ທີ່ບ່າວຕຸກໄດ້ມີໂອກາດເກັບເອົາມາຝາກມາຕ້ອນທ່ານຜູ້ຊົມທີ່ທຸກໆທ່ານທີ່ເຂົ້າມາຕິດຕາມຮັບຊົມເນາະ. ອັນນີ້ຄືຄັ້ງແລກຂອງບ່າວຕຸກເນາະ ທີ່ໄດ້ເດີນທາງມາກັບທີມງານອ້າຍສີຫອມເພິ່ນເນາະ ກໍໄດ້ມາແລ້ວກໍປະທັບໃຈ ໄດ້ມາເຫັນທິວທັດທຳມະຊາດເນາະ ຂຸນເຂົາທີ່ເຂົາເຈົ້າວ່າປູກເຂົ້າແດ່ເນາະ ແລ້ວກໍປູກພືດພັນທັນຍາຫານຕາມລະດູການຂອງຊາວບ້ານເພິ່ນຢູ່ໃນເຂດນີ້. ເປັນໝູ່ບ້ານທີ່ງຽບສະຫງົບ ອາໄສປ່າໄມ້ນີ້ແຫຼະທ່ານຜູ້ຊົມເນາະ ເປັນບ່ອນພັກພິງ ແລະ ວິຖີຊີວິດຂອງເຂົາເຈົ້າເຂດນີ້ກໍນີ້ແຫຼະ ມີການລ້ຽງສັດເນາະ ກໍຄືງົວ ຄວາຍ ສັດລ້ຽງ. ອັນນີ້ຄືຊິແມ່ນເອົາເມືອເຮືອນໄດ໋ນີ້ເນາະ ເອົາເມືອເຂົ້າແລ້ງໄດ໋ນີ້ເນາະ. ໂອ້ ໂຕໃຫຍ່ເນາະ ປືດລືຮະ ປືດລື. ເອົາໂຕເຖິກເນາະ ໄປທາງເລີນີ້ ເດີງຕະໝໍ ເອົາເມືອບໍ່? ແມ່ນບໍ່? ບ້ານອາຕຸກບໍ່ນີ້? ຕຸກເນາະ ບ້ານອາຕຸກ. ອັນນັ້ນເດ້ ເພາະທາງໄປໃສນັ້ນ? ໄປບ້ານໃດນັ້ນ? ຮະ? ໄປບ້ານ ບ້ານຫຍັງ? ຮະ? ບ້ານຫຍັງ? ຈັກ ເວົ້າບໍ່ເຂົ້າໃຈພາສາ ບໍ່ເຂົ້າໃຈກັນເນາະ. ຖາມວ່າບ້ານຫຍັງກໍບ້ານຫຍັງນຳຄືກັນ ໄປບ້ານ ໄປບ້ານຄືກັນ ລາວກໍໄດ້. ພຸ້ນພີ່ນ້ອງ ອັນນີ້ຄືສັດລ້ຽງຂອງເພິ່ນເນາະ ເຂົາເຈົ້າເອົາເຂົ້າມາລ້ຽງແລ້ວເດ້. ນີ້ ປ້າ ສະອອນແຕ່ຄວາຍພີ່ນ້ອງເອີຍ ຄວາຍເຂດນີ້ນີ້ ມີແຕ່ໂຕຕຸ້ຍພີ່ນ້ອງເນາະ ຕຸ້ຍໂຕງາມໆເລີຍນະພີ່ນ້ອງເນາະ. ສະແດງເຖິງຄວາມອຸດົມສົມບູນ ພື້ນແຜ່ນດິນອັນຄົບຖ້ວນເນາະ ມີພືດພັນທັນຍາຫານເນາະ ໃຫ້ສັດລ້ຽງມັນໄດ້ກິນພຽງພໍ ແລ້ວກໍເຮັດໃຫ້ມັນຕຸ້ຍ ມັນງາມ ມັນພີເນາະ ແລ້ວກໍບ່ອນຢູ່ກໍສະອາດສະອ້າງ ເພາະວ່າຢູ່ເທິງພູ ບໍ່ມີບວກ ບໍ່ມີໜອງ. ນີ້ແຫຼະກໍຄືສັດລ້ຽງຂອງຊາວບ້ານເພິ່ນ ກໍຄືເຂດບ້ານອາຕຸກພີ່ນ້ອງເນາະ. ກໍຈະມີເສັ້ນທາງ ເຮົາບໍ່ຮູ້ວ່າໄປບ້ານອີ່ສັງແດ່ ຂຶ້ນພູພຸ້ນ ທາງກໍບາກຍາກໆ ແຕ່ວ່າປູຢາງເນາະ ປູຢາງກໍມັນກໍຈະມີບ່ອນດິນສະໄລ ດິນຫຍັງຕ່າງໆ ແລ້ວກໍເຮັດໃຫ້ມັນເປ່ມັນເພ. ອັນນີ້ຄືເສັ້ນທາງເຂົ້າໄປເນາະ ບ້ານອາຕຸກນີ້ຄືຊິເປັນບ້ານຄົນລາວເຮົານີ້ແຫຼະ ແຕ່ຕິດຕະເຂັບຊາຍແດນລາວຫວຽດນາມ ເຮືອນກໍຈະອອກແບບຊົງຫວຽດນາມແດ່ເນາະ. ແລະ ເສດຖະກິດເຂດນີ້ຄືຊິແມ່ນເສດຖະກິດດີ ເຂົາເຈົ້າຄ້າຂາຍສົ່ງອອກຫວຽດນາມ ເພາະວ່າມັນໃກ້ຫວຽດນາມ ເລີຍເຮັດໃຫ້ເຮືອນຊານຂອງເຂົາເຈົ້າເຂດນີ້ນີ້ຈະແຕກຕ່າງໄປຈາກທາງບ້ານແມວພີ່ນ້ອງເນາະ. ບ້ານແມວຈະມີເຮືອນແບບດັ້ງເດີມຫຼາຍ ແຕ່ເຂດນີ້ຈະເປັນອອກເຮືອນແບບຫວຽດນາມ ແລ້ວກໍມຸງກະເບື້ອງແບບຫວຽດ ຫຼືວ່າຊື້ມາແຕ່ຫວຽດໝົດເລີຍເນາະ. ການຕົບແຕ່ງເຮືອນຊານແມ່ນຫຍັງຕ່າງໆ ດຽວບ່າວຕຸກຈະພາທ່ານຜູ້ຊົມເຂົ້າໄປທ່ຽວຊົມເບິ່ງໝູ່ບ້ານຂອງເພິ່ນທາງໃນພຸ້ນທ່ານຜູ້ຊົມ. ໂອ້ ເປັນທາງອອກຕົງເລີຍ ເທ່ເລີຍ ທາງອອກມາທີ່ໝູ່ບ້ານໃນຊົນນະບົດ. ມາຮອດແລ້ວພີ່ນ້ອງ ບ້ານອາຕຸກເນາະ ອາດຈະຕອບແສງຍ້ອນແສງໜ້ອຍໜຶ່ງເດີພີ່ນ້ອງເດີ. ຕອນນີ້ບ່າວຕຸກຢູ່ທີ່ໂຮງຮຽນບ້ານອາຕຸກເນາະ ນີ້ຄືໂຮງຮຽນ ກະເຂົ້າມາທາງດ້ານໃນ ກະດິນກະຈະພຽງຢູ່ພີ່ນ້ອງເນາະ ເປັນດິນພຽງເນາະ ມີໂຮງຮຽນ ແລ້ວກະມີຫໍພັກຂອງຄູ. ໂຕນີ້ຄືຊິແມ່ນຫ້ອງການເນາະ ຫ້ອງການຂອງຄູນີ້ແຫຼະພີ່ນ້ອງເນາະ ຢູ່ໃນເຂດໂຮງຮຽນນີ້. ນີ້ເມືອງສະໝວຍນີ້ເນາະ ເມືອງສະໝວຍ ບ້ານອາຕຸກ ບ້ານສາມັກຄີ ປອງດອງ ເພິ່ນຂຽນໃສ່ຢູ່ໃນນີ້ເນາະ. ອັນນີ້ຄືທາງເຂົ້າໂຮງຮຽນ ອອກໄປນີ້ເນາະ ກໍຈະມີບ້ານຂອງຊາວບ້ານນີ້ປຸກລຽງລາຍຢູ່ນີ້ ແຕ່ມັນຍ້ອນແສງ ເຮົາຈະມາເອົາຮູບພາບບັນຍາກາດວິຖີຊີວິດຂອງເຂົາເຈົ້າໃນເຂດນີ້ ນັບຕັ້ງແຕ່ພີ້ໄປເນາະ ໃນບັນຍາກາດຄ້ອຍຄ່ຳລົງແລງພີ່ນ້ອງເນາະ. ເຂດນີ້ ວິຖີຊີວິດຂອງເຂົາເຈົ້າ ຫຼືວ່າການຄ້າຂາຍຂອງເຂົາເຈົ້າຢູ່ໃນນີ້ ແມ່ນເຂົາເຈົ້າປູກຢາງບົງ ແລ້ວກໍຖາກເປືອກຢາງບົງນີ້ຂາຍພີ່ນ້ອງເນາະ. ໝູ່ບ້ານເພິ່ນຈະເປັນໝູ່ບ້ານທີ່ຕິດໆກັນ ແຕ່ໃນເຂດນີ້ຈະອອກລັກສະນະແບບຊົງຫວຽດນາມພີ່ນ້ອງເນາະ ເປັນເຮືອນຊົງຫວຽດນາມເລີຍ. ໂອ້ ສະບາຍດີ. ສະບາຍດີ. ໂອ້ ບ້ານຊວນ ບ້ານຊວນ ບໍ່ໄດ້ຕຳເຂົ້າເນາະແຖວນີ້ເນາະ. ສີເອົາເນາະ ແມ່ນບໍ່? ສີເຂົ້າເນາະ. ແມ່ນ. ໂອ້ ບໍ່ໄດ້ຕຳເລີຍເນາະ. ຈະເລີນແຫຼະເນາະ. ເຈົ້າລະບໍ່ເຂົ້າໃຈເລີຍເນາະ ພາສາລາວເນາະ. ບໍ່. ລູກລະເຂົ້າໃຈເນາະ. ລູກໃພ້ບໍ່? ໂອ້ຍ ລູກ ຈົບມ.7 ແລ້ວ ມາເລີຍເຂົ້າໃຈ. ສ່ວນຫຼາຍຈະບໍ່ຄ່ອຍເຂົ້າໃຈພີ່ນ້ອງເນາະ. ສະບາຍດີ. ໂຕ ເອົາໄປແລ້ວ ລຸແລ້ວ. ລຸແລ້ວໄປເລີຍພີ່ນ້ອງເອີຍ. ພຸ້ນຜູ້ສາວອາຍກ້ອງ. ໄປໃສນີ້? ໄປຫຼິ້ນໂຮງຮຽນບໍ່? ໄປຫຼິ້ນຢູ່ໂຮງຮຽນ. ໂອ້ ຊື້ເຄື່ອງ ໄປຊື້ເຄື່ອງ. ໂດຍ. ໂອ້ ພາກັນໄປຊື້ເຄື່ອງ. ປະມານ 100 ບໍ່? ໂອ້ ປະມານ 100 ກວ່າຫຼັງຄາເຮືອນນະພີ່ນ້ອງ. ເປັນໝູ່ບ້ານຕັ້ງຢູ່ຕາມເນີນພູ ສັນພູ ແລ້ວກະຕາມພື້ນເພຕ່າງໆ ພີ່ນ້ອງເນາະ. ໝູ່ບ້ານວິຖີຊີວິດເຮືອນຊານຂອງເຂົາເຈົ້ານີ້ຕິດໆກັນເນາະ. ນີ້ມີເຮືອນຫຼັງສອງຊັ້ນ ຫຼັງໃຫຍ່ຫຼັງງາມຄືກັນເດ້. ໂອ້ ເປັນບ້ານເສດຖີໃນຊົນນະບົດແທ້ໆເລີຍເດ້ພີ່ນ້ອງເອີຍ ເຂດນີ້ເດ້. ນີ້ ວິຖີຊີວິດເຂົາເຈົ້າເຂດນີ້ເນາະ ເປັນເຮືອນຫຼັງຕິດໆ ຕິດໆກັນ ແຕ່ເຂດນີ້ຈະບໍ່ຄືບ້ານແມວເນາະ. ບ້ານແມວຈະມີຮົ້ວ ເຂົາເຈົ້າເຮັດຮົ້ວເປັນຮົ້ວຂັ້ນເຂດແດນ ແຕ່ເຂດນີ້ຈະບໍ່ແມ່ນແບບນັ້ນພີ່ນ້ອງ. ລັກສະນະຈະແຕກຕ່າງ ຈະບໍ່ຄ່ອຍມີເຮືອນມຸງຫຍ້າເນາະ. ເຂດນີ້ຈະເປັນເຮືອນມຸງສັງກະສີ ແຕ່ເຮືອນກໍຈະເປັນເຮືອນຕູບ ເຮືອນຫຼັງນ້ອຍໆ ນ້ອຍໆ ນ້ອຍໆ ທີ່ແອ້ມດ້ວຍຝາໄມ້ເຮຍ ແລ້ວກໍໃຕ້ຖົນບ້ານກໍຈະມີຟືນເນາະ. ອອກລັກສະນະຄືຊົນນະບົດຫວຽດນາມເລີຍເນາະ ເພາະວ່າເຂດນີ້ຕິດຕະເຂັບຊາຍແດນລາວຫວຽດນາມ ເຮືອນຊານກໍຈະອອກແນວຫວຽດນາມ ແລະ ລົດທີ່ເຂົາເຈົ້ານຳໃຊ້ກໍຈະເປັນປ້າຍຫວຽດພີ່ນ້ອງເນາະ. ເປັນລົດຈັກ ລົດຈັກຈະເປັນປ້າຍຫວຽດນາມຫັ້ນເດ້ເນາະ ເພາະວ່າໜ້າຈະຊື້ມາຈາກຫວຽດນາມ. ບ້ານນີ້ມີໄຟຟ້າ ມີສັນຍານໂທລະສັບ ເສດຖະກິດໝູ່ບ້ານນີ້ໜ້າຈະດີເນາະ. ເບິ່ງຈາກເຮືອນ ຈາກເຮືອນຊານຂອງເຂົາເຈົ້າກໍເປັນເຮືອນກໍ່ທີ່ແທບວ່າຫຼາຍເລີຍແຫຼະພີ່ນ້ອງເນາະ. ເປັນຊຸມຊົນໃຫຍ່ກວ້າງເນາະ ຜູ້ຄົນນີ້ຫຼາກຫຼາຍເລີຍ. ນີ້ ກໍຍັງເຫັນຢູ່ ອັນນີ້ຄືຊິແມ່ນສາລາຂອງໝູ່ບ້ານເນາະ ສາລາຂອງໝູ່ບ້ານ ເມື່ອມີພິທີແມ່ນຫຍັງຕ່າງໆນີ້ ເຂົາເຈົ້າໜ້າຈະມາເຮັດຢູ່ນີ້ເນາະ. ຈະມີ ຍົກຕົວຢ່າງວ່າເປັນງານບຸນປະຈຳປີ ປະຈຳໝູ່ບ້ານນີ້ ຄືຊິແມ່ນເອົາສາລາໂຕນີ້ ເຂົາເອີ້ນວ່າສາລາກວນພີ່ນ້ອງເນາະ ສາລາກວນຢູ່ກາງບ້ານ. ແຕ່ວ່າເຂດແຖບນີ້ນີ້ແມ່ນຈະບໍ່ຄ່ອຍມີພື້ນທີ່ທີ່ວ່າກວ້າງເນາະ ມີແຕ່ເດີ່ນໂຮງຮຽນເນາະ. ເຮືອນເພິ່ນນີ້ຫຼັງບັກງາມໆ. Con gái. Con gái. ກະມອນ ກະມອນແລ້ວເນາະ ກະມອນ. ສະປິກພາສາຫວຽດ. ລູກສາວກົກລາວ ລູກສາວກົກເນາະ. ໂອ້ ອັນນີ້ເຮັດເອງເລີຍເນາະ ຕີເອງເລີຍບລັອກນີ້ເນາະ. ໂອ້ ເພິ່ນສ້າງເອງເລີຍພີ່ນ້ອງ ບລັອກບັກງາມໆເລີຍ. ຕາໂບມ ຕາໂບມ. ໂອ້ ສັບສ້າງສີມືບໍ່ທຳມະດານະ ສຸດຍອດເລີຍພີ່ນ້ອງ ເຮັດເອງເລີຍເຮືອນຂອງເຂົາເຈົ້ານີ້ເນາະ. ຊື້ປູນມາແລ້ວກໍພາກັນເຮັດເອງເລີຍ. ປະລະລະຕະເບີມ ຕະໂບມ. ສ່ວນຫຼາຍເຂົາເຈົ້າເຮັດເອງເຮືອນນີ້ເນາະ ຜູ້ ສະແດງເຖິງຄວາມດຸໝັ່ນຂະຫຍັນພຽນ ຫາເງິນຫາຄຳໄດ້ມາ ເຂົາເຈົ້າກໍຈະປຸກເຮືອນເອງ. ພຸ້ນ ສູບກອກພີ່ນ້ອງເອີຍ. ງຽບສະຫງົບ ແລ້ວກໍສະອາດພີ່ນ້ອງເນາະ. ບ້ານເຮືອນຂອງເຂົາເຈົ້າເຂດນີ້ ມີຄວາມງຽບສະຫງົບ ປຸກກໍຈະປຸກຕິດໆກັນເລີຍເດ້ພີ່ນ້ອງນີ້ເດ້. ມັນຢາກຄືຊົນນະບົດຫວຽດນາມເລີຍເນາະ ຄ້າຍໆກັບຊົນນະບົດຫວຽດນາມ. ປັນໝູ່ບ້ານໃນຊົນນະບົດນີ້ ພື້ນຂອງເຂົາເຈົ້ານີ້ ເຂົາເຈົ້າຈະປູ ເປັນປູ ເທພື້ນຄັກແນ່ໃຫ້ມັນສະອາດສະອ້າງດີຈົບງາມເນາະ. ເຮືອນນີ້ກໍຈະພໍແຕ່ຫຼົມດິນນະພີ່ນ້ອງ ຫຼົມດິນປຸກເຮືອນເນາະ ຈະບໍ່ມີພື້ນທີ່ຫຼາຍເນາະ. ເຂົາເຈົ້າຢູ່ຕາມພູຕາມຜາເດ້ ເລີ່ມມີເຮືອນກໍ່ເຮືອນຫຍັງ ເຮືອນກໍ່ນີ້ແມ່ນເຂົາເຈົ້າເຮັດເອງເລີຍ. ລົດໃຫຍ່ນີ້ກໍຖືວ່າສັນຈອນໄປມານີ້ຍາກພໍ່ນ້ອງເອີຍ ມີແຕ່ໃຊ້ລົດຈັກໃນການສັນຈອນໄປມາ. ອັນນີ້ຄືເຂດໝູ່ບ້ານຊຸມຊົນ ເປັນຊຸມຊົນໃຫຍ່. ເຮືອນນີ້ກໍຈະອອກຄືເຮືອນເພິ່ນນີ້ຈະອອກລັກສະນະຄືເຮືອນຫວຽດນາມເນາະພີ່ນ້ອງນີ້ ເປັນເຮືອນຫວຽດນາມ ນີ້ຄ້າຍໆກັນເລີຍ. ແຕ່ສັງເກດວ່າໜ້າຝົນນີ້ກໍເຮືອນເພິ່ນກໍຈະສະອາດສະອ້າງດີພີ່ນ້ອງເອີຍ. ຊົນນະບົດບ້ານອາຕຸກພີ່ນ້ອງເນາະ ອັນນີ້ເປັນບ້ານອາຕຸກ ເປັນໝູ່ບ້ານຊຸມຊົນໃນຊົນນະບົດເນາະ ທີ່ມີຄວາມສວຍງາມເດ້. ອັນນີ້ກໍເປັນເຮືອນ ຕົວນີ້ໜ້າຈະເປັນເຮືອນແບບບູຮານດັ້ງເດີມເນາະ ແຕ່ວ່າອັນນີ້ເຂົາເຈົ້າມຸງສັງກະສີລຽບຮ້ອຍແລ້ວເນາະ. ປົກກະຕິນີ້ຈະເປັນເຮືອນມຸງຫຍ້າພີ່ນ້ອງເອີຍເດ້. ເດີ່ນບ້ານເດີ່ນເຮືອນຂອງເຂົາເຈົ້ານີ້ສະອາດເລີຍພີ່ນ້ອງເອີຍ ສະອາດຈົບງາມເນາະ. ເປັນໝູ່ບ້ານໃນຊົນນະບົດທີ່ບ່າວຕຸກມາເຫັນແລ້ວແປກຫູແປກຕາ. ຜູ້ທາງນີ້ກຳລັງດັງໄຟ ຄືຊິແມ່ນດັງໄຟເຮັດກິນເນາະ. ໂອ້ ກຳລັງເຮັດກິນບໍ່ນີ້ເນາະ. ໂອ້ ສະບາຍດີ. ໂອ້ ກຳລັງຕະຈາເດ້ພີ່ນ້ອງເອີຍ ເຮັດກິນເນາະ. ຜູ້ໄປລີ້ຢູ່ໃນ ສົງໄສເຂົາເຈົ້າອາຍພີ່ນ້ອງເອີຍ ອາຍພາກັນໄປລີ້ຢູ່ໃນເນາະ. ຍອມຮັບວ່າປະທັບໃຈ ຄືເຮົາໄດ້ໄປທ່ຽວປະເທດຫວຽດນາມອີ່ຫຍັງຕ່າງໆເລີຍເນາະ. ເຮົາໄດ້ມາສຳຜັດບັນຍາກາດໝູ່ບ້ານ ມາເບິ່ງເຮືອນຊານຂອງເຂົາເຈົ້າ ການຄ້າຂາຍຫງາຍລ່ອງຂອງຊາວບ້ານເພິ່ນໃນເຂດນີ້. ນີ້ ໃຕ້ທຸນບ້ານນີ້ກໍຈະມີ ເຮົາບໍ່ຮູ້ວ່າເປືອກໄມ້ມັນຊິເປັນເປືອກຫຍັງ ແຕ່ເປືອກຢາງບົງນີ້ໜ້າຈະບໍ່ແມ່ນເນາະ. ການຄ້າຂາຍຂອງເຂົາເຈົ້າເຂດນີ້ກໍຖືວ່າໂອເຄຢູ່ເດ້ພີ່ນ້ອງເນາະ ເພາະວ່າເຂົາເຈົ້າຄ້າຂາຍສົ່ງອອກຫວຽດນາມເລີຍເນາະ. ອັນນີ້ກໍຊິເຮັດເອງເນາະ ເຮືອນນີ້ແມ່ນເຮັດເອງ ກໍຄືເຮົາເອົາ ຊື້ຊີມັງມາເນາະ ເຮົາຈະເອົາຊື້ຊີມັງມາ ແລ້ວກໍຊິມາກໍ່ເຮືອນ ເຮັດເຮືອນເອງເນາະ ເຮັດເຮືອນກໍ່ເຮືອນຫຍັງ. ໂອ້ ທາງນີ້ກຳລັງກິນເຂົ້າພີ່ນ້ອງເນາະ. ໂອ້ ຈະໂດຍ ຈະໂດຍບໍ່? ຮະ? ກິນເຂົ້າ. ໂອ້ ຈະໂດຍເນາະ. ໂອ້ ກິນເຂົ້າກັບຫຍັງ? ແຊບບໍ່? ສະບາຍດີ. ໂອ້ ກຳລັງຈະໂດຍບໍ່? ເພິ່ນພີ່ນ້ອງກຳລັງກິນເຂົ້າເນາະ. ນີ້ມາແຕ່ໄຮ່ແຕ່ນາແຕ່ສວນ ແລ້ວກໍກຳລັງກິນເຂົ້ານີ້ເນາະ. ສະບາຍດີ. ກຳລັງພາກັນກິນເຂົ້າ. ກິນເຂົ້າກັບຫຍັງ? ຮະ? ແຊບບໍ່? ແຊບ. ແຊບເນາະ. ເອມ ແອມບໍ່? ຄັນແຊບວ່າແນວໃດ? ພາສາເຈົ້າ ພາສາປາໂກະ. ຮະ? ຢ້ຽມ. ໂອ້ ຢ້ຽມລະແຊບເນາະ. ພາສາປາໂກະ ຢ້ຽມ ພີ່ນ້ອງເອີຍ. ກິນເຂົ້າແຕ່ວຽງແຕ່ເວັນເນາະ. ຜູ້ທາງຜູ້ກຳລັງພາກັນກິນເຂົ້າ. ໂອ້ ໂອ້ ເປັນສອງຫ້ອງເນາະນີ້ເນາະ. ອັນນີ້ຫ້ອງໜຶ່ງ ອັນນີ້ຫ້ອງໜຶ່ງ. ໂອ້ ອັນນີ້ກໍມີຄົນຢູ່ບໍ່? ບໍ່ແມ່ນເນາະ. ໂອ້ ເປັນລູກ ລູກບໍ່ນີ້? ມາທາງແມ່. ໂອ້ ລູກເຈົ້າເນາະ. ໂອ້ ເຮືອນຄົວມີສອງອັນເນາະ. ມີເຕົາໄຟມີສອງບ່ອນພີ່ນ້ອງເນາະ. ບໍ່ຄືກັນເນາະ. ໂອ້ ສະແດງວ່າຄາລຳໄດ໋ນີ້ເນາະ ຄັນໄປເຮັດທາງກິນທາງນັ້ນກໍບໍ່ໄດ້ແມ່ນບໍ່? ໂອ້ ຕ້ອງໄດ້ເຮັດກິນທາງນີ້. ລູກສະໃຜ. ລູກໃພ້. ໂອ້ ເຈົ້າເປັນລູກໃພ້ແມ່ນບໍ່? ໂອ້ ອັນນີ້ຂອງ ແມ່ ແມ່ຍ່າອັນນີ້ເນາະ. ຂອງແມ່ຍ່າ ອັນນີ້ຂອງລູກສະໃພ້ເນາະ. ຈະກິນຕ່າງກັນໄດ໋ພີ່ນ້ອງເອີຍ. ໜຶ້ງເຂົ້າເປົ່າໄຟກໍເຮັດຢູ່ເຮັດກິນຕ່າງກັນເນາະ. ມີຫຍັງແດ່ອາຫານ ເບິ່ງນີ້ດູ. ອາຫານ ໂອ້ ມີກຸ້ງເນາະ. ໂອ້ ແບ່ງຫຼາຍໆຖ້ວຍພີ່ນ້ອງເນາະ. ໂອ້ ຄັກເອີຍ ນີ້ແຊບໆ ເອົາກິນ ກິນ. ບໍ່ເຄີຍເຫັນຈັກເທື່ອ ລະມາເບິ່ງ. ໂອ້ ຄັກເນາະ ມາແຕ່ໄຮ່ແຕ່ສວນ ມາແຕ່ເສຍຫຍ້າ ແລ້ວກໍມາແຕ່ງຢູ່ຄົວກິນເນາະ ມາກິນເຂົ້າ. ຄັກພີ່ນ້ອງເອີຍ ເຮືອນຊົນເຜົ່າປາໂກະ ເຂົາເຈົ້າຈະ ລູກໃພ້ນີ້ ບ່ອນແຕ່ງຢູ່ຄົວກິນລູກໃພ້ກັບແມ່ຍ່ານີ້ຈະແຕກຕ່າງກັນໄດ໋ພີ່ນ້ອງເອີຍ. ຈະເຮັດໃຜເຮັດມັນ ໜຶ້ງເຂົ້າເພິ່ນຈະໜຶ້ງຢູ່ພີ້. ແມ່ເຖົ້າຈະຢູ່ທາງພີ້ເນາະ ແມ່ຍ່າເນາະ. ອັນນີ້ຂອງແມ່ຍ່າຕົວນີ້ເນາະ. ໂອ້ ນີ້ພີ່ນ້ອງ ອັນນີ້ແມ່ຍ່າ. ໂອ້ ອັນນີ້ເຮືອນຄົວແມ່ຍ່າ ແມ່ຍ່າກໍຈະກິນເຂົ້າຢູ່ພີ້. ໂອ້ ຈະໂດຍແລ້ວໃດ໋ ອັນເກີມ ອັນເກີມ ອັນກໍດີເນາະ. ໂອ້ ອັນນັ້ນລູກສາວບໍ່ນະຮະ? ໂອ້ ລູກສາວ ເອົາໄປແລ້ວລູກສາວ. ເອົາ ປິ່ນຫົວໄປພຸ້ນລະ ລູກສາວອາຍເດ້ເນາະ. ກຳລັງກິນເຂົ້າບໍ່? ກິນເຂົ້າ. ຊື່ຫຍັງລູກສາວນັ້ນ? ນາງຫຍັງ? ກັນປຶກ. ນາງກັນປຶກ. ກັນປຶກເນາະ ພຸ້ນ ຢ່າໄປລີ້ຢູ່ພຸ້ນນາ ມາພີ້ຜູ້ສາວ. ອີຫຍັງວະ ພາສາເຈົ້າເອີ້ນຫຍັງຜູ້ສາວນີ້? ກະໂມນ ກະມອນ ກຸໂມນ ກະໂມນ. ກຸໂມນ. ຫັນລີ້ນພ້ອມເນາະ ຜູ້ສາວກຸໂມນ ກະໂມນ ກະໂມນ ກຸໂມນ ກຸໂມນ ກຸໂມນ. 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 ພຸ້ນ ໄປທາງພຸ້ນ ໄປທາງພຸ້ນ. ແມ່ຍ່າເຮັດ ໄປສຳພາດທາງນັ້ນ. ເອົ້າ ໄປທາງໃດບັດນີ້? ຈະເອ ເອົ້າ ເອີຍ ກລຽງ ເອົ້າ ກະຈຽນ. ໂອ້ ລູກສາວອາຍເນາະ. ກຳລັງກິນເຂົ້າ ເຮືອນຕະມຸຕະມອກ ພີ່ນ້ອງເອີຍ ເຮືອນຕະມຸຕະມິ ຢູ່ພໍດີຄັກເລີຍ ອັນນີ້ເນາະ. ນີ້ທາງນັ້ນລູກໃພ້ນະ ກຳລັງກິນເຂົ້າ. ໂອ້ ຄັກໆໆ ບັນຍາກາດວິຖີຊີວິດຍາມແລງໆ ມາເຈີອີ່ແມ່ເພິ່ນກຳລັງນັ່ງກິນເຂົ້າ ແຊບໆຢູ່ເນາະ. ມາແຕ່ເສຍຫຍ້າບໍ່? ເສຍຫຍ້າອັນມັນຕົ້ນບໍ່? ແຖວນີ້ເຮັດສວນມັນຕົ້ນເນາະ. ເຮັດນາ ເຮັດມັນຕົ້ນ. ໂອ້ ເຮັດນານຳ. ນາຄັນໄດບໍ່? ນາ ເປັນນາຄັນໄດ ເປັນຂັ້ນເປັນຂັ້ນລົງບໍ່? ໂອ້ ແຖວນີ້ເຂົາເຈົ້າກິນເຂົ້າຈ້າວບໍ່? ໂອ້ ເຂົ້າຈ້າວເຂົ້າໜຽວກໍມີ. ໂອ້ ເຂົ້າຈ້າວເຂົ້າໜຽວກໍມີ. ໂອ້ ມີໝົດເນາະ. ມີ. ເອົາ ຂອບໃຈຫຼາຍໆເດີ. ຈະໄດ້ລູກສາວເຈົ້າກິນເຂົ້າບໍ່ອີ່ມ. ເພິ່ນອາຍ ຄົບແລ້ວ. ສະບາຍດີ. ໂອ້ ໂອ້ ສາວຂີ້ອາຍຂຶ້ນແລ້ວ ອັດປະຕູກຶບແລ້ວ ຮຽບຮ້ອຍແລ້ວພີ່ນ້ອງ. ເຮືອນແປ້ນແລ້ວ ບໍ່ເຫັນເລີຍບາດນີ້. FC ຫຼາຍນະພີ່ນ້ອງເອີຍ ມື້ນີ້. ອັນນີ້ກໍກຳລັງກິນເຂົ້າ. ໂອ້ ແຖວນີ້ກິນເຂົ້າແຕ່ເວັນເນາະ ຄືຊິແມ່ນມາແຕ່ໄຮ່ແຕ່ສວນແລ້ວແມ່ນກິນເຂົ້າເລີຍພີ່ນ້ອງເອີຍເນາະ. ໂອ້ ໝູ່ບ້ານໃນຊົນນະບົດພີ່ນ້ອງເອີຍ ມາໄດ້ມາເຫັນໝູ່ບ້ານເພິ່ນກໍຖືວ່າຄັກໄປອີກແບບໜຶ່ງພີ່ນ້ອງເອີຍ ໝູ່ບ້ານເພິ່ນນີ້ເນາະ. ສະອາດສະອ້ານດີເລີຍ. ໂອ້ ເຮືອນກໍຈະຍາວໆລົງໄປທາງພຸ້ນ ແລ້ວກໍຈະເປັນນາບໍ່ທາງພຸ້ນ? ບໍ່ມີນາບໍ່? ໂອ້ ນີ້ພີ່ນ້ອງ ນີ້ຖືວ່າສຸດຄ້າຍນີ້ພີ່ນ້ອງເນາະ ສຸດເຂດນີ້ເລີຍ ເຮືອນເພິ່ນນີ້ຈະປຸກຢູ່ດິນໂພນຕົວນີ້ເນາະ ເປັນດິນໂພນ. ນີ້ ອັນນີ້ກໍເຂົາເຈົ້າຂຸດລົງເດ້ ຂຸດຕາມທາງລົງ. ນີ້ຂຶ້ນໄປຈຸດນີ້ກໍຈະສູງ. ນີ້ ເຮືອນນີ້ກໍຖືວ່າປຸກຕິດໆ ຕິດໆກັນເລີຍນີ້ພີ່ນ້ອງ. ເຮືອນຫຼັງນີ້ກໍເປັນເຮືອນແບບອອກຊົງຫວຽດນາມເນາະ ຕາມໄລຟ໌ສະໄຕລ໌ການປຸກການສ້າງພີ່ນ້ອງ ຈະແຕກຕ່າງກັນໄປ. ຫຼັງຈາກທີ່ເພິ່ນກັບມາແຕ່ເຮັດວຽກເຮັດງານເນາະ ເຂົາເຈົ້າກໍຈະພາກັນມາເຮັດກິດຈະກຳຕໍ່ຢູ່ເຮືອນ ກໍພາກັນມາແຕ່ງຢູ່ຄົວກິນຢູ່ເຮືອນຢູ່ຊານປານນີ້. ສະບາຍດີ ບ້ານສວນ ອາອີ ອາອຳນີ້ເນາະ. ນີ້ພີ່ນ້ອງ ເຮືອນເພິ່ນລັກສະນະຄືຫວຽດນາມມາເລີຍພີ່ນ້ອງນີ້ເນາະ. ອັນນີ້ລະບ່າວຕຸກນັ້ນ ນີ້ພີ່ນ້ອງ ອັນນີ້ຄືໝູ່ບ້ານໃນຊົນນະບົດພີ່ນ້ອງ. ເຮືອນເພິ່ນກໍຈະເປັນເຮືອນຈັ່ງຊີ້ເນາະ ເປັນເຮືອນແປ້ນເນາະ. ແຕ່ກ່ອນນະກໍຈະໜ້າຈະເປັນເຮືອນມຸງຫຍ້າ ແລ້ວເຂົາເຈົ້າມີເງິນມີຄຳ ຫຼັງຈາກທີ່ເຂົາເຈົ້າໄດ້ເງິນໄດ້ຄຳຈາກການປູກມັນ ຫຼືວ່າເຮັດສິ່ງຂອງຕ່າງໆ ແລ້ວເຂົາເຈົ້າກໍຈະມີເງິນໄປປຸກເຮືອນປຸກຊານພີ່ນ້ອງເນາະ. ນີ້ ບັນຍາກາດໝູ່ບ້ານໃນຊົນນະບົດ ໂອ້ ເປັດໄກ່ເຕັມເລີຍເນາະ ເຂົາເຈົ້າລ້ຽງເປັດລ້ຽງໄກ່. ອັນນີ້ຄືຊິແມ່ນເຮືອນຄົວ ຕົວນັ້ນກໍເປັນເຮືອນຄົວພີ່ນ້ອງເນາະ ມີເຮືອນຄົວຢູ່ສອງບ່ອນເນາະ. ໂອ້ ອັນນີ້ຄືຊິກິນເຂົ້າເນາະ. ໂອ້ ກິນເຂົ້າບໍ່? ຈະໂດຍ ໂອ້ ໄປກິນເທິງເຮືອນພຸ້ນເນາະ. ພຸ້ນ ຢູ່ເທິງເຮືອນພຸ້ນບໍ່ ກິນເຂົ້ານຳແມ່ເນາະ. ເຮັດລະເຮັດຢູ່ລຸ່ມບໍ່? ແຕ່ງກິນຢູ່ລຸ່ມ ແລ້ວລະຂຶ້ນໄປກິນເຂົ້າຢູ່ເທິງ. ໂອ້ ຫາກໍມາແຕ່ສວນບໍ່ນີ້? ມາແຕ່ເຮັດວຽກບໍ່? ແມ່ເຮັດເຂົ້າຕົ້ມງານ. ງານບໍ່? ໂດຍ ໂອ້ ມີງານ. ໂດຍ ໂອ້ ມີງານຢູ່ເຮືອນຫຼັງນີ້. ໂດຍ ໂອ້ ເຮັດງານອີ່ຫຍັງນີ້ຫະ? ດອງ. ງານດອງບໍ່? ໂດຍ ໂອ້ ດອງຢູ່ເຮືອນນີ້. ໂດຍ ໂອ້ ດອງໃຜ? ຫຼານ. ຫຼານສາວ. ໂດຍ ຢູ່ໃສ ເຮືອນດອງຢູ່ພຸ້ນບໍ່? ໂດຍ ໂອ້ ມື້ນີ້ເປັນມື້ເລີ່ມງານດອງເນາະ. ໂດຍ ມື້ອື່ນກິນເນາະ. ນີ້ພີ່ນ້ອງ ມາຖືກມື້ແລ້ວມື້ນີ້ ມື້ອື່ນເປັນມື້ກິນ ມື້ນີ້ເປັນມື້ດອງ ຫຼືວ່າມື້ງານພີ່ນ້ອງເນາະ. ນີ້ ເຂົາເຈົ້າກຳລັງພາກັນກິນເຂົ້າຢູ່ເທິງເຮືອນ. ຢູ່ທາງໃດ ກິນເຂົ້າບໍ່? ຂໍເບິ່ງແດ່ເດີ. ສະບາຍດີ. ໂອ້ ອັນນີ້ມາດອງບໍ່? ມາງານດອງ. ຕາມອຍ ຕາມອຍ ຕາມອຍ. ຕາມອຍ ຕາມອຍ. ອາໄກ່ກື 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 ລູກສາວເຈົ້າ. ແມ່ນບໍ່? ຫຼານບໍ່? ອັນນີ້ລູກສາວເພິ່ນ ແລ້ວເຈົ້າລະເປັນຫຼານສາວ. ສະແດງວ່າມາດອງເນາະ ມາດອງຫຼານສາວ. ນີ້ພີ່ນ້ອງ ອັນ ມາແຕ່ບ້ານໃດແທ້ເຈົ້າ? ບ້ານລະຫ້າງ. ໂອ້ ສະແດງວ່າໃກ້ໆນີ້ເນາະ. ໂອ້ ມາດອງຫຼານສາວຢູ່ນີ້. ມາດອງພີ່ນ້ອງ ພີ່ນ້ອງເອີຍ. ນີ້ ດອງມື້ໃດດອງນະ? ມື້ອື່ນບໍ່? ໂອ້ ນີ້ພີ່ນ້ອງ ອັນນີ້ແມ່ນ ເອົາ ກິນ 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 ເອົາ ເຊີນແຊບເດີ ເຊີນແຊບ. ນີ້ ອັນນີ້ຄືອາຫານ ເຂົາເຈົ້າຈະແຕ່ງມາໃສ່ກະໂຕກ ຈະກິນລັກສະນະຄືຫວຽດນາມນະ. ນີ້ ໂອ້ ບໍ່ມີອາຫານແລ້ວ ມີແຕ່ປູແຕ່ປາເຕັມເລີຍ. ນີ້ເຂົາເຈົ້າຈະກິນຈັ່ງຊີ້ພີ່ນ້ອງເນາະ ກິນເຂົ້າເຈົ້າເນາະ ແລ້ວກໍໃສ່ພາເຂົ້າ. ເອົາ ຂອບໃຈຫຼາຍໆເດີ ຢູ່ດີມີແຮງ. ເອົາ ໂດຍ ຂອບໃຈຫຼາຍໆ. ມາເບິ່ງ ມາເບິ່ງຊື່ໆ ມາເບິ່ງຮີດຄອງປະເພນີວິຖີຊີວິດຂອງເຂົາເຈົ້າໃນເຂດນີ້ພີ່ນ້ອງເນາະ. ເຂົາເຈົ້າຈະກິນເຂົ້າຢູ່ໃນ ໃສ່ພາເຂົ້າເນາະ ໃສ່ພາເຂົ້າແລ້ວກໍກິນເຂົ້າເຈົ້າເຂດນີ້ນະ. ມີປູມີປາ ເຂົາເຈົ້າກໍຈະຍົກຈະຍໍມາກິນງ່າຍໆ ພີ່ນ້ອງເນາະ ກິນນຳກັນໝົດຢູ່ໃນນັ້ນເລີຍ. ອໍ ໂຕ ເສຍດາຍ ເສຍດາຍ ແຕ່ວ່າມັນຢູ່ຄັບແຄບເນາະ. ຄັນຈຸດທີ່ວ່າຢູ່ອັນແບບໂລ່ງໆ ດິນກວ້າງໆນີ້ ໂອ້ ເປັນຈຸດເດັ່ນທີ່ວ່າງາມທີ່ສຸດເລີຍນີ້ພີ່ນ້ອງເອີຍ ເຮືອນຫຼັງນີ້. ຝີໄມ້ລາຍມື ແຕ່ງເອງເຮັດເອງເລີຍເດ້. ເຂົາເຈົ້າເປັນຊ່າງເອງເຮັດເອງ. ສ້າງເອງເລີຍທຸກສິ່ງທຸກຢ່າງເນາະ. ເລີຍເດ້ ນີ້ເດ້. ໂອ້ ໄດ້ອາຫານສັງນໍນີ້ເນາະ. ເພິ່ນກຳລັງ ບວຍບໍ່? ບວຍ ໜູ ກະໄນ ລາບໜູ ລາບໜູເນາະ. ບໍ່ ຄວັນບອກໆເລີຍພີ່ນ້ອງ. ອັນໃນລະອະອຶມ ອັນໃນລະໜູ. ອາບິນ ແມ່ນແລ້ວເນາະ ອາບິນ ອາບິນລະໜູ. ອັນນີ້ບໍ່ເຮືອນດອງ? ມື້ອື່ນນີ້ເຮັດດອງ ມື້ອື່ນເຮັດດອງເນາະ. ມື້ອື່ນນີ້ເຮັດໄກ່ ເຮັດເຂົ້າຕົ້ມ. ໂອ້ ມື້ນີ້ເຮັດເຂົ້າຕົ້ມ. ໂອ້ ກຽມງານດອງເນາະນີ້ເນາະ. ດອງເຮືອນເຈົ້າສາວບໍ່? ເຈົ້າສາວເນາະ. ສະບາຍດີ ສະບາຍດີ ບ້ານສວນ. ມີຜູກຄໍຕໍ່ແຂນຄັກແນ່ແລ້ວເນາະ. ມື້ນີ້ເປັນມື້ກຽມງານດອງ ມື້ກຽມງານ ມື້ອື່ນແມ່ນເປັນມື້ດອງພີ່ນ້ອງເນາະ. ໃຜເຈົ້າສາວນະ? ໃສເຈົ້າສາວ? ເຈົ້າສາວບໍ່? ເຈົ້າສາວ ເຈົ້າສາວ ເອົາຜົວຢູ່ບ້ານພີ້ແຫຼະ ມື້ອື່ນດອງ. ໂອ້ ມື້ອື່ນລະມາພີ້. ໂດຍ. ໂອ້ ໄປຢູ່ນຳກັນກ່ອນແລ້ວ. ລະມາເຮັດດອງຕາມຫຼັງ. ອໍ ມາເຮັດຮີດເຮັດຄອງ ເຮັດຮີດເຮັດຄອງຕາມຫຼັງອີກເນາະ. ຄືຊິມ່ວນເນາະ. ເຂົາເຈົ້າເປີດຕູ້ພ້ອມບໍ່ມື້ອື່ນ? ເປີດຕູ້ພ້ອມເນາະ ມີຟ້ອນພ້ອມແຫຼະເນາະ. ຜູ້ຍິງກໍຟ້ອນບໍ່? ມີຜູກຄໍຕໍ່ແຂນພ້ອມບໍ່? ມີຜູກແຂນບໍ່? ມີພາຂວັນບໍ່? ບໍ່ມີ. ມີແຫ່ເຂີຍບໍ່? ມີແຫ່ເຂີຍແຫ່ສາວຈັ່ງຊີ້ນະ ມີບໍ່? ບໍ່ມີ. ບໍ່ມີບໍ່? ໂອ້ ເຮົາກໍຍັງບໍ່ທັນເຄີຍເຫັນ ຄືແຕ່ວ່າ ບໍ່ເຄີຍເຫັນເນາະ. ຄ້າຍໆຄືກັນກັບເຂີຍເວລາເຜົາຕີມາຮອດ. ນ້ຳໃຈຂອງຊາວບ້ານ ບ້ານອາຕຸກ ເຂົາເຈົ້າເອົາໝາກສາລີໃຫ້ເນາະ. ນີ້ມີແຕ່ໝາກສາລີ ເຂົາເຈົ້າເອົາໃຫ້ກິນ ແລ້ວກໍບິກັນກັບໄປຊິຫອມ. ອັນນີ້ສະແດງເຖິງການມີນ້ຳໃຈເລັກໆນ້ອຍໆເນາະ ມີນ້ອຍສົມນ້ອຍ ມີຫຼາຍສົມຫຼາຍ ເຂົາເຈົ້າເອົາໃຫ້ເຮົາກິນ ເຮົາກໍກິນ ພີ່ນ້ອງ. ບ້ານນີ້ເປັນໝູ່ບ້ານນ້ອຍໆ ແຕ່ວ່າເຮືອນຊານນີ້ຫຼາຍພີ່ນ້ອງເອີຍເນາະ. ຖືວ່າເລາະ ບ່າວຕຸກເລາະກັບໄປຊິຫອມກໍຈົນແທບບໍ່ທົ່ວ. ຕັ້ງຢູ່ເທິງເນີນພູ ແຕ່ວ່າຢູ່ຕ່ຳ ແຕ່ຈະມີພູເຂົາອ້ອມຮອບໄປໝົດຢູ່ໃນທົ່ວບໍລິເວນຂອງໝູ່ບ້ານ. ເຮືອນຂອງເພິ່ນນີ້ຈະຫຼັງບໍ່ໃຫຍ່ ແຕ່ຈະເປັນຫຼັງນ້ອຍໆ ນ້ອຍໆ ນ້ອຍໆ ແລ້ວກໍບໍ່ມີຮົ້ວກັ້ນເຂດແດນເລີຍເນາະ. ມີແຕ່ເຮືອນທີ່ເຂົາເຈົ້າຕັ້ງນີ້ກໍມີແຕ່ຫຼົມເຮືອນພີ່ນ້ອງເອີຍ ພໍພຽງແຕ່ວ່າຫຼົມເຮືອນຊື່ໆ. ສະບາຍດີ ເຮັດອີ່ຫຍັງ? ຈະໂດຍບໍ່? ໂອ້ ຜົມກຳລັງຫຸງເຂົ້າ. ໂອ້ ແຖວນີ້ກິນເຂົ້າເຈົ້າເນາະ ກິນເຂົ້າຫຸງເນາະ. ໂອ້ ແຖວນີ້ແບບບໍ່ມີຮວດເດ້ ແຖວນີ້ນະ ມີແຕ່ຫຸງເຂົ້າເຈົ້າເອົາ. ສອງຫຼັງເຮັດກັນເລີຍ. ອັນນັ້ນຫຼັງໜຶ່ງ ອັນນີ້ຫຼັງໜຶ່ງ. ນີ້ ຖືວ່າມາແຕ່ວຽກແຕ່ງານ ແຕ່ໄຮ່ແຕ່ສວນ ແລ້ວກໍພາກັນມາຫຸງເຂົ້າ ກຽມກິນເຂົ້າຕາເວັນນະພີ່ນ້ອງເອີຍ. ນີ້ ປົງແລ້ວພີ່ນ້ອງ ນ້ຳຫຼາຍໂພດເນາະ ນ້ຳຫຼາຍໂພດແລ້ວກໍປົງ. ເປັນເຮືອນສອງຫຼັງ ຕັ້ງຢູ່ຕິດກັນ. ອີ່ຫຍັງ? ໝາກມີບໍ່? ນົກ. ໂອ້ ເຜິ້ງ ບໍ່ແມ່ນເຜິ້ງ ອັນນັ້ນຕໍ່ ອັນນັ້ນຕໍ່ ຕໍ່ຫົວເສືອແມ່ນບໍ່? ອັນນັ້ນເປັນຕໍ່ຫົວເສືອ. ໄປທາງນີ້ໄດ້ບໍ່ອ້າຍ? ບໍ່ຫຳ ໄປທາງນີ້ໄດ້ບໍ່? ໄດ້. ລະໂຄ້ງອອກພຸ້ນໄດ້ບໍ່? ໄດ້ເນາະ. ໂອ້ ສະແດງເຈົ້າຮຽນໜັງສືນີ້ ເຈົ້າໄດ້ພາສາລາວຫຼາຍເນາະ ແມ່ນບໍ່? ຮຽນຢູ່ຫ້ອງໃດເຈົ້າ? ຫ້ອງ ມ.3 ມ.3 ແລ້ວ. ໂອ້ ຮຽນໃຫ້ຈົບ ຮຽນໃຫ້ເກັ່ງໆເດີ. ໂດຍ. ໄປເລາະເຮົາ ພາທ່ານຜູ້ຊົມເລາະ. ໂອ້ ທາງກໍເປັນຊອກເປັນຊອຍໄປແລ້ວພີ່ນ້ອງເນາະ ໄປໄດ້ໝົດ. ບ້ານເພິ່ນນີ້ຈະສະອາດສະອ້ານເນາະ ສະອາດສະອ້າງງາມຕາໝົດ. ບັນຍາກາດຄ້ອຍຄ່ຳລົງແລງ ຖືວ່າເຂົາເຈົ້າກໍເລີ່ມພາກັນມາແຕ່ໄຮ່ແຕ່ສວນ ແລ້ວພາກັນກິນເຂົ້າກິນນ້ຳ. ກິດຈະກຳຂອງໝູ່ບ້ານ ເບິ່ງເປັດໄກ່ເຂົາເຈົ້ານີ້ ກະລ້ຽງຢູ່ນຳທຸນບ້ານນີ້ເລີຍເນາະ. ແທບຈະບໍ່ມີບ່ອນລ້ຽງໄກ່ເລີຍ ເພາະວ່າເຮືອນນີ້ຈະຢູ່ເປັນຫຼັງເປັນຫຼັງ. ສະບາຍດີ ບ້ານສວນ ເຮັດຫຍັງອັນນີ້? ຕະຈ້າ. ໂອ້ ຕະຈ້າບໍ່? ອາອີ ອາອີຕະຈ້າ. ໂອ້ ແກງໝາກອຶເນາະ. ໃສ່ແນວນີ້ເລີຍໄດ໋ພີ່ນ້ອງ ໃຫ້ເພິ່ນກິນອັນນີ້ນະ ເບິ່ງນີ້ເດີ. ໂອ້ ຢ້ຽມ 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 ແຊບ ຈ້າ ໄກ່ ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆເດີ. ນີ້ແມ່ເຖົ້າເພິ່ນກຳລັງເຮັດກິນ ໂດຍ ນີ້ພີ່ນ້ອງ ເພິ່ນເຮັດກິນແກງໃສ່ໝາກອຶເນາະ ໜໍ່ໄມ້ ມີຫຍັງຄົບຊຸດເລີຍເດ້ ເພິ່ນກິນຈັ່ງຊັ້ນເນາະ ກິນແບບງ່າຍໆ. ຂອບໃຈເດີ. ໂອ້ ໃສ່ອາບັງອີກ. ໂອ້ ນີ້ພີ່ນ້ອງ ເພິ່ນກຳລັງເຮັດຢູ່ເຮັດກິນເນາະ ມາແຕ່ໄຮ່ແຕ່ສວນ ແລ້ວກໍເຮັດຢູ່ເຮັດກິນນີ້. ໂອ້ ຄັກເນາະ ເຮືອນເນາະ ພໍ່ເຖົ້າເນາະ ເຮືອນງາມເນາະ. ໂອ້ ອັນນີ້ຄັກເນາະ ກອກນີ້ເນາະ. ສູບເບິ່ງດູນັ້ນ ສູບ. ນີ້ພີ່ນ້ອງ ເຂົາເຈົ້າເຮັດເອງເລີຍ ຄັກເນາະ. ເຮືອນຕິດໆໆກັນເລີຍເນາະ ພໍ່ເຖົ້າເນາະ. ມີຈັກຫຼັງຄາພໍ່ເຖົ້າ ທັງໝົດນີ້? ທັງໝົດນີ້ ໂອ້ຍ ມັນກໍທັງໝົດນີ້ ຮອດບໍ່ 100 ແປດ 80 ບໍ່? 80. ໂອ້ ປະມານ 80 ຫຼັງຄາເນາະ. ໂອ້ ທັງໝົດມີ 80 ກວ່າຫຼັງຄາເຮືອນພີ່ນ້ອງເນາະ. ເປັນບ້ານໃຫຍ່ ເປັນຊຸມຊົນໃຫຍ່ເລີຍເນາະ. ເຈົ້າ. ປຸກເຮືອນຢູ່ເທິງພູເນາະ. ເຈົ້າ ເຈົ້າ. ໂອ້ ແທບຈະບໍ່ໄດ້ອັນ ບໍ່ມີຮົ້ວຂັ້ນເລີຍເນາະ. ເຈົ້າ. ມີແຕ່ລົມເຮືອນຊື່ໆ ປຸກເນາະ. ລົມເຮືອນຊື່ໆ. ບ້ານແຕ່ເກົ່າແຕ່ແກ່ເລີຍບໍ່ຢູ່ນີ້? ເກົ່າເດ້. ໂອ້ ບ້ານແຕ່ເກົ່າເລີຍ. ແຕ່ເກົ່າເລີຍຢູ່ນີ້. ໂອ້ ເປັນບ້ານເກົ່າບ້ານແກ່ຢູ່ນີ້ເລີຍ. ທຸກຍາກອີ່ຫຼີ. ມີໄຟຟ້າຮຽບຮ້ອຍເນາະບ້ານນີ້ເນາະ. ມີ ມີ ມີໄຟຟ້າ ມີສັນຍານ ມີ ຄົບໝົດເລີຍ. ເຈົ້າ. ເປັນບ້ານເກົ່າບ້ານແກ່ ເອີ້ນວ່າບ້ານອາຕຸກ. ບ້ານອາຕຸກ. ໂອ້ ທີ່ໄປທີ່ມາ ເປັນຫຍັງເຂົາເຈົ້າເອີ້ນວ່າບ້ານອາຕຸກ? ຮະ? ເປັນຫຍັງເພິ່ນຄືເອີ້ນວ່າບ້ານອາຕຸກ? ມີຕາແສງອາຕຸກ ລະບ້ານອາຕຸກ. ໂອ້ ຕາແສງອາຕຸກ. ເຈົ້າ. ໂອ້ ອັນນີ້ຂຶ້ນກັບຕາແສງອາຕຸກເນາະ. ເປັນໝູ່ບ້ານໃນຊົນນະບົດ ເຮືອນຊານນີ້ກໍປຸກຢາກອອກຄືຊົງຫວຽດນາມເລີຍເນາະ. ເຈົ້າ ເຈົ້າ. ສະອາດສະອ້ານເນາະເຮືອນເນາະ. ເຈົ້າ. ຫຼັງນ້ອຍແຕ່ວ່າເຮືອນສະອາດສະອາດພີ່ນ້ອງເອີຍ ປຸກຢູ່ເທິງພູເນາະ ແທບຈະບໍ່ເຫັນນ້ຳເປິນ້ຳເປື້ອນເລີຍຢູ່ໃນເຂດນີ້. ຂຶ້ນເຮືອນ ຂຶ້ນນ້ຳເລີຍ. ໂອ້ ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆເດີພໍ່ເດີ. ນີ້ພີ່ນ້ອງ ສະແດງເຖິງຄວາມມີນ້ຳໃຈເນາະ ພໍ່ເຖົ້າເພິ່ນຊວນຂຶ້ນເຮືອນ ເພື່ອຈະໄປກິນນ້ຳກິນໃນ. ອັນນີ້ຄືຄວາມມີນ້ຳໃຈຂອງຊາວບ້ານໃນເຂດຊົນນະບົດ. ອັນນັ້ນກໍເຮືອນພໍ່ບໍ່? ເຮືອນລູກຂ້ອຍ. ໂອ້ ເຮືອນລູກສາວ. ເຈົ້າ. ອັນນີ້ເຮືອນພໍ່. ນີ້ເຮືອນພໍ່. ອັນນັ້ນເຮືອນໄຟ. ນີ້ ນີ້ ນີ້. ໂອ້ ແຕ່ງຢູ່ຄົວກິນ ກິນຢູ່ໃສບັດນີ້? ເຮັດຢູ່ເຮັດກິນຢູ່ພຸ້ນບໍ່? ນີ້ ຢູ່ພຸ້ນນີ້. ໂອ້ ຢູ່ສອງຫຼັງນີ້. ເຈົ້າ. ໂດຍ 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 ໄປເບິ່ງໄດ້ບໍ່? ໄດ້ເນາະ. ລູກສາວບໍ່ນະຮະ? ລູກສາວ. ໂອ້ ໄປສຳພາດແດ່ເດີ. ເຈົ້າ ເຈົ້າ. ອໍ ດຸງອາອີ ເພິ່ນວ່າເຮືອນແມ່ນີ້ງາມຫຼາຍພຸ້ນນະ. ແຕ່ວ່າດີທີ່ວ່າຍັງມຸງສັງກະສີເນາະແມ່ເນາະ. ປົກກະຕິນີ້ມຸງຫຍ້າເຮືອນນີ້ເນາະ. ໂອ້ ມີໂຮງສີເນາະແມ່ເນາະ. ສະບາຍ ບໍ່ໄດ້ຕຳເຂົ້າເລີຍເນາະ. ຄລາສສິກຂະໜາດເລີຍ ຝາເຮືອນ. ໂອ້ ຄັກເນາະແບບນີ້ເນາະ. ໂອ້ ນີ້ມີຮົ້ວອ້ອມອີກນີ້ເນາະ. ຄັກ. ສະບາຍດີບ້ານສວນ. ໂອ້ ກຳລັງເຮັດຫຍັງອັນນີ້? ສານຕິບເຂົ້າບໍ່? ສານກະຕິບ. ໂອ້ ຫຼາຍເນາະ ຫຼາຍເລີຍ ຫຼາຍເລີຍ ຜູ້ພີ່ນ້ອງ. ປາ ຜູ້ສານກະຕິບ ສານກະຕ່າ ສານກະຫຍັງຂາຍ. ສານກະຫຍັງ. ສານຂາຍບໍ່ພໍ່ເຖົ້າ? ແມ່ນແຫຼະ. ໂອ້ ກະຫຍັງເນາະ ກະລະຍື ກະລະຍື ແມ່ນບໍ່ພາສາເຈົ້າ? ກະເຣຍ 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 ກະເຣຍ. ກະຫຍັງ ພີ່ນ້ອງ ກະຫຍັງທີ່ເຂົາເຈົ້າສານຂາຍໄດ້ນີ້ເນາະ. ອັນນີ້ສ່ວນຫຼາຍເຂົາເຈົ້າເອົາໄປຮູດເຂົ້າບໍ່? ແມ່ນແຫຼະ. ໂອ້ ອັນນີ້ ເຮັດເຂົ້າໄປຊ້ອນປາ. ໂອ້ ໄປຊ້ອນປາເນາະ. ຊ້ອນປາ ຊ້ອນກຸ້ງ ຊ້ອນປາ ຊ້ອນກຸ້ງ ເອົາໝົດ. ຫັກໜໍ່ໄມ້ ຫັກຫຍັງຕ່າງໆ ໃສ່ໄດ້ໝົດເລີຍນີ້. ພໍ່ເຖົ້າຢູ່ເຮືອນເນາະ ຖືວ່າອາຊີບຂອງຄົນເຖົ້າຄົນແກ່ຢູ່ໃນໝູ່ບ້ານ ເຂົາເຈົ້າຈະສານນີ້ແຫຼະເນາະ. ເກລຍນີ້ຂາຍພີ່ນ້ອງເອີຍ. ອາຊີບເຮັດອັນນີ້ແຫຼະ ເຮັດອັນນີ້ຂາຍເນາະພໍ່ເນາະ. ໄມ້ນີ້ໄປຫາເອງບໍ່ພໍ່ ຫຼືວ່າເຂົາຫາມາໃຫ້? ຫາເອງນະ. ໂອ້ ໄປຫາເອງເນາະ. ແມ່ນແຫຼະ. ມາແລ້ວກໍມາສານ. ມື້ໜຶ່ງໄດ້ຈັກໜ່ວຍພໍ່? ໄດ້ຫຼາຍຢູ່ບໍ່? ມື້ໜຶ່ງໄດ້ ຖ້າວ່າເຮົາຈັກແລ້ວແຫຼະ ມື້ໜຶ່ງສອງໜ່ວຍ. ໂອ້ ຄັນຕັ້ງ ເຮົາຍັງບໍ່ທັນຈັກ ໂອ້ ລາຍໄດ້ ມື້ລະໜ່ວຍເດ້ ທັງຈັກທັງສານ. ເອີ ທັງຈັກທັງສານໄດ້ມື້ລະໜ່ວຍເນາະ. ແຕ່ຖ້າສົມມຸດວ່າເຮົາຈັກສານລຽບຮ້ອຍ ເຫຼົາລຽບຮ້ອຍແລ້ວ ແມ່ນວ່າໄດ້ມື້ລະສອງເນາະ. ເອີ ໂອ້ ຖືວ່າບໍ່ທຳມະດາ. ໄມ້ທີ່ເອົາມາເຮັດນີ້ເປັນໄມ້ອີ່ຫຍັງພໍ່? ໄມ້ເຮ້ຍ. ໄມ້ເຮ້ຍເນາະ. ໂອ້ ໄມ້ເຮ້ຍ ໄມ້ ພຸງ. ໂອ້ ໄມ້ພຸງ ໄມ້ເຮ້ຍເນາະ. ພາສາລາວເອີ້ນໄມ້ພຸງ ໄມ້ເຮ້ຍ. ພາສາປາໂກະເດ້? ໄມ້ຫຍັງ? ພາສາປາໂກະນີ້ ອາບຸງ. ອາມຸງ. ອາບຸງແມ່ນໄມ້ພຸງ. ໄມ້ພຸງເນາະ. ເອີ ໄມ້ເຮ້ຍແມ່ນອາລາ. ອາລາ. ໂອ້ ຈະຄືກັນກັບທາງພຸ້ນ. ອາລາຄືກັນ. ອາລາ. ອ້າວ ຂອບໃຈເດີພໍ່ເດີ ທີ່ໃຫ້ຄວາມຮູ້ລູກຫຼານເດີ. ໃຫ້ເຈົ້າຢູ່ດີມີແຮງ ໂຊກໝານລ່ຳລວຍ. ຊື້ໄດ້ຂາຍໝານເດີ ອາຍຸໝັ້ນຂວັນຍືນເດີພໍ່ເດີ. ໄປກ່ອນ ສະບາຍດີ. ອ້າວ ໄປພີ່ນ້ອງ. ປາໂທ້ ທຳມະຊາດທາງນີ້ຄືມາງາມແທ້ນີ້ເນາະ. ງາມໆ ກໍຈະເປັນຟືນ ກອງຟືນ ບັນຍາກາດສຸດແສນຈະບັນຍາຍເລີຍທ່ານຜູ້ຊົມ. ຜູ້ ບັນຍາກາດດີ ພີ່ນ້ອງ. ຫຼັງຈາກທີ່ໄປສຳພາດພໍ່ເຖົ້າ ເພິ່ນກຳລັງສານກະຕ່າກະຫຍັງຢູ່ເນາະ ເພິ່ນສານຂາຍພີ່ນ້ອງເອີຍ. ຕອນນີ້ເຮົາກໍຊິໄດ້ພາທ່ານຜູ້ຊົມເລາະທ່ຽວຊົມເບິ່ງບັນຍາກາດ ແລ້ວກໍຊິເລາະອອກເມືອ ເພາະວ່າຖ້າເຮົາເດີນທາງມາກໍຕາເວັນໃກ້ຈະຕົກດິນແລ້ວ. ໝູ່ບ້ານແຖວນີ້ຖືວ່າເປັນໝູ່ບ້ານທີ່ມີຄວາມງຽບສະຫງົບພີ່ນ້ອງເນາະ ຕັ້ງຢູ່ຕາມໜ່ວຍພູສັນພູ ເຮືອນຈະຕິດໆຈີ່ໆກັນເລີຍເດ້ເນາະ. ແຕ່ວ່າສັງເກດເບິ່ງວ່າຈະບໍ່ຄ່ອຍເຫັນຫ້ອງນ້ຳປານໃດພີ່ນ້ອງເນາະ. ບໍ່ຮູ້ວ່າເຂົາເຈົ້າໄປປົດທຸກຢູ່ທາງໃດເນາະ ເຂດນີ້ເນາະ. ແຕ່ວ່າຖ້າວ່າເຮືອນໃດທີ່ວ່າມີເງິນມີຄຳແດ່ ເຂົາເຈົ້າຈະເຮັດຫ້ອງນ້ຳເນາະ ຫຼັງຕິດກັບເຮືອນ ບາງເທື່ອກໍໄກໆກັບເຮືອນນີ້. ເລາະໄປເລາະມາຫາກໍເຫັນເຮືອນມຸງຫຍ້າເນາະ ມີເຮືອນຫຼັງດຽວນີ້ພີ່ນ້ອງ ທີ່ວ່າມຸງຫຍ້າ ແລ້ວກໍບ່ອນສາລາກວນຂອງເຂົາເຈົ້າຢູ່ທາງດ້ານລຸ່ມເນາະ. ໂອ້ ພໍ່ເຖົ້າກຳລັງຈັບໄກ່ເດ້ນີ້ເນາະ. ຈັບໄກ່ໃສ່ຄອກບໍ່ພໍ່ເຖົ້າ? ເອີ ເອົາໄກ່ໃສ່ຄອກເນາະ. ຄ່ຳແລ້ວເນາະ ຄ່ຳແລ້ວ ບັດຢາ ຕົວຣວຍດະບັດກາ ບັດກາ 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 ໂບຍາຂອງຫັ້ນຮະ ຄົງ ຄັນເວົ້າພາສາຫວຽດນີ້ເປັນໝົດເນາະ. ເອີ ພີ່ນ້ອງ ຄັນພາສາລາວບໍ່ຄ່ອຍໄດ້. ຄັກເນາະ ຄອກໄກ່ເຈົ້າເນາະ. ທາງໃຕ້ຂຶ້ນໄດ້ເນາະ. ຄົນຢາໄງເນາະ ນະຫັ້ນເລ່ນໄດ້ ໄດ້ບໍ່ ເລ່ນໄດ້ລະງຸຕົງໄດ້. ຄັກເນາະ ເຮັດຄັນໄດໃຫ້ມັນຄັກແນ່ເນາະ ໄກ່ນ້ອຍເນາະ. ອັນນີ້ໄປໃສນີ້? ໄປອາບນ້ຳບໍ່? ເອີ ໄປເດີ ບໍ່ແມ່ນເນາະ ອຸ້ມ ອຸ້ມ ໂອມເດີ ໂຮມເດີ ເອີ ໂຮມດາ ໂຮມດາ ເອີ ໂຮມດາ ແລ້ວໄປອາບນ້ຳພີ່ນ້ອງເອີຍ. ເອີ ເພິ່ນມາແຕ່ໄຮ່ແຕ່ສວນ ແລ້ວກໍໄປອາບນ້ຳເນາະ ຊັກເຄື່ອງ. ໂອ້ ພີ່ນ້ອງ ອັນນີ້ຄືເຮືອນທີ່ເຂົາເຈົ້າປຸກພີ່ນ້ອງ ເຂົາເຈົ້າປຸກຈັ່ງຊີ້ເລີຍເດ້. ໂອ້ ເນາະ ສ້າງກໍ່ເຮືອນກໍ່. ໂອ້ ໝູ່ບ້ານເພິ່ນຄັກໆ ພີ່ນ້ອງ. ເປັນໝູ່ບ້ານທີ່ຕິດກັບພູເຂົາ. ເອົາໄປຂາຍ ໂລເທົ່າໃດນີ້ ເຂົາເຈົ້າຊື້ນີ້? ໂລ 13,000. ໂອ້ ໂລ 13,000 ກີບ. ໂອ້ ເພິ່ນເອົາຢາຫົວໄປຂາຍເນາະ. ນີ້ແຫຼະພີ່ນ້ອງ ເຄື່ອງປ່າຂອງດົງ ຍາມນີ້ກໍອີງຕາມ ເຂົາເຈົ້າກໍຈະພາກັນໄປຫາເຄື່ອງປ່າຂອງດົງມາຂາຍເນາະ ໂລ 13,000 ກີບ ຫຼືປະມານໂລ 20 ກວ່າບາດເນາະ. ຜູ້ ອັນນີ້ເປັນເຮືອນກຸບ ເຮືອນບູຮານດັ້ງເດີມພີ່ນ້ອງ ເຂົາເຈົ້າເອົາໃບເຊີຍໃບຫວາຍເປັນບ່ອນມຸງຫຼັງຄາ. ນີ້ແນມໄປເຫັນບັນຍາກາດໝູ່ບ້ານພີ່ນ້ອງ ໂອ້ຍ ສວຍໆງາມໆທັງນັ້ນເລີຍ. ນີ້ບັນຍາກາດດີໆ ທີ່ບ່າວຕຸກໄດ້ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດມາຝາກມາຕ້ອນເນາະ. ເປັນໝູ່ບ້ານເສດຖີໃນຊົນນະບົດເລີຍພີ່ນ້ອງເນາະ. ຮູບພາບມຸມສູງສວຍໆງາມໆ ເກັບເອົາມາຝາກມາຕ້ອນນີ້. ອັນນີ້ຄືທາງພາກເໜືອເລີຍເນາະ. ຄັກບັນຍາກາດພີ່ນ້ອງເນາະ. ເປັນເຮືອນຫຼັງນ້ອຍໆ ຕິດໆກັນເລີຍ. ຄັກອີ່ຫຼີພີ່ນ້ອງ ໄດ້ມາແລ້ວກໍປະທັບໃຈ ມາໄດ້ເຫັນເຮືອນຊານຂອງເພິ່ນຢູ່ໃນເຂດນີ້. ໂອ້ຍ ໂອ້ຍ ສາລີຕົກຊ້ຳ. ແຕ່ວ່າເຮືອນຫຼັງນ້ອຍໆຕິດກັນ ແຕ່ວ່າຈະອັນ ອາບນ້ຳໃຫ້ລູກບໍ່? ໂອ້ ໄດ້ລູກແລ້ວເນາະ. ແຕ່ນ້ອຍໄດ້ລູກແລ້ວ ເອົາຜົວແຕ່ນ້ອຍ. ນີ້ເປັນເຮືອນໃບ ເຂົາເອີ້ນວ່າໃບຫຍ້າ ໃບເຊີຍ ໃບຫຍັງຕ່າງໆ. ເຮືອນຂອງເພິ່ນນີ້ກໍ ມັນ ຄັນຊິວ່າແລ້ວກໍບໍ່ມີທີ່ລ້ຽງສັດເນາະພີ່ນ້ອງເນາະ. ນີ້ ຂົາເຈົ້າກໍຈະມາເອົາຜູກຢູ່ໃກ້ໆເຮືອນນີ້ ງົວໂຕໜຶ່ງສອງໂຕ ເອົາມາຜູກຢູ່ນີ້ ຕິດໆນີ້ເລີຍເນາະ. ມັນຈະຢ້ານເຮົາ ເພາະວ່າມັນບໍ່ເຄີຍເຫັນພີ່ນ້ອງເນາະ. ເຮືອນກໍຈະຕິດໆ ຕິດໆກັນ ແຕ່ວ່າມີລະບົບນ້ຳປະປາເຂົ້າສູ່ຄົວເຮືອນທຸກເຮືອນເລີຍເດ້ ໂດຍທີ່ວ່າເຮົາບໍ່ຈຳເປັນຕ້ອງໄປຕັກເນາະ ຢູ່ໃກ້ໆນີ້ເລີຍ. ໂອ້ ທາງນີ້ກຳລັງເຮັດຫຍັງກິນ? ໂອ້ ຕະຈາໂຣ ໂອ້ ອະລ່ວຍ ໄກ່ພີ່ນ້ອງເນາະ ຕົ້ມໄກ່. ໂອ້ ພີ່ນ້ອງ ໄດ້ອາຫານດີມື້ນີ້ພີ່ນ້ອງ ກຳລັງຕົ້ມໄກ່ ກຳລັງພາກັນຕົ້ມໄກ່ ຕົ້ມໄກ່ກິນເນາະ ອາຫານພື້ນບ້ານພີ່ນ້ອງເອີຍ. ສະບາຍດີ ມາແຕ່ໃສ? ມາແຕ່ຫຼິ້ນບໍ່? ໄປເລາະຫຼິ້ນເນາະ. ໂອ້ ງາມເນາະບ້ານເຈົ້າເນາະ. ນີ້ພີ່ນ້ອງ ຄືທາງເໜືອເລີຍເດີພີ່ນ້ອງ ບັນຍາກາດໝູ່ບ້ານຂອງເພິ່ນນີ້ເນາະ ບັນຍາກາດດີໆເລີຍ. ໂອ້ ອາບນ້ຳບໍ່? ໂອ້ ອັນນີ້ບໍ່ ບ່ອນອາບນ້ຳອະ? ອັນນີ້ເປັນທາງລົງເລີຍ. ອັນນີ້ນ້ຳຫຍັງນີ້ເຂົາເຈົ້າເອີ້ນ? ນ້ຳອາວຽນ ນ້ຳອາວຽນ. ໝົດບ້ານກໍພາກັນມາອາບຢູ່ນີ້ບໍ່? ໂດຍ. ໂອ້ ນີ້ພີ່ນ້ອງ ນ້ຳອາວຽນເນາະ. ພາສາບ້ານເຈົ້າເອີ້ນວ່າແນວໃດ? ອັນອາບນ້ຳນີ້ ໂຮມເດີ ໂຮມດະ ໂຮມເດີລະອາບນ້ຳ. ໂອ້ ມາແຕ່ໃສນີ້? ມາແຕ່ໄປເຮັດວຽກບໍ່? ໄປເຮັດວຽກ. ເອົາລະ ສຳພາດກ່ອນລະ. ໂອ້ ໄກເນາະ ບ່ອນອາບນ້ຳໄກເນາະ. ເອົາ ທາງ ໂອ້ຍ ບໍ່ຕ້ອງອາຍ ອາຍເຮັດຫຍັງ? ຫຼາຍຄົນບໍ່ຢູ່ລຸ່ມ? ຫຼາຍບໍ່? ຫຼາຍຄົນບໍ່ອາບນ້ຳຢູ່ລຸ່ມ? ຫຼາຍເນາະ. ໂອ້ ໝົດບ້ານພາກັນມາອາບຢູ່ນີ້ເລີຍ. ໂດຍ. ຊື່ຫຍັງເຈົ້າ? ນາງຫຍັງ? ຊື່ເອີນ. ໂດຍ. ໂອ້ ນ້ອງເອີນ ພີ່ນ້ອງເນາະ. ມາແຕ່ທາງໃດນີ້? ມາແຕ່ເຮັດວຽກບໍ່? ໂດຍ. ໄປເຮັດອີ່ຫຍັງ? ເສຍຫຍ້າ. ເສຍຫຍ້າມັນເນາະ. ຜູ້ສາວບ້ານນີ້ຫຼາຍເນາະ. ຫຼາຍ. ຈັກປີແລ້ວອາຍຸ? 17 ຫາ 18. 17 18 ປີ. ໂດຍ. ຂອບໃຈເດີ ຢ້ານເຈົ້າອາຍ. ສ່ຳນີ້ເດີ. ໂດຍ. ມື້ໜ້າມາຈື່ເດີ. ໂດຍ. ຈື່ອ້າຍແດ່ເດີ. ພຸ້ນພີ່ນ້ອງ. ອັນນີ້ຄືທາງບ່ອນເພິ່ນໄປອາບນ້ຳ ແຕ່ເຮົາຈະບໍ່ໄປ ເພາະວ່າໃຫ້ຄວາມເປັນສ່ວນຕົວຂອງລາວເນາະ. ບັນຍາກາດຄ້ອຍຄ່ຳລົງແລ້ວເນາະ ຕາເວັນຕົກດິນແລ້ວພີ່ນ້ອງເນາະ. ອັນນີ້ຄືບັນຍາກາດສວຍໆງາມໆເນາະ ທ່າມກາງສາຍຫ້ວຍທີ່ໄຫຼມາຜ່ານແມ່ນ້ຳລຳທານຕ່າງໆ ໄຫຼມາຕາມປ່າເຂົາລຳເນົາໄພ. ເອົ້າ ອັນນີ້ຄືຮູບພາບບັນຍາກາດເນາະ ວິຖີຊີວິດຂອງຊາວບ້ານອາຕຸກ ເນາະ ເຊິ່ງໝູ່ບ້ານແຫ່ງນີ້ເປັນໝູ່ບ້ານຊົນເຜົ່າປະໂກະ ທີ່ບ່າວຕຸກນີ້ໄດ້ມີໂອກາດເດີນທາງມາເກັບເອົາຮູບພາບບັນຍາກາດສວຍໆງາມໆແບບນີ້ມາຝາກມາຕ້ອນທ່ານຜູ້ຊົມ. ໝູ່ບ້ານແຫ່ງນີ້ມີປະມານ 100 ກວ່າຫຼັງຄາເຮືອນ ເຊິ່ງເຮືອນຂອງເຂົາເຈົ້ານັ້ນຈະຕັ້ງຕິດໆກັນ ໂດຍທີ່ວ່າບໍ່ມີຮົ້ວກັ້ນເຂດແດນ. ເຂົາເຈົ້າເຂດນີ້ແມ່ນເຂົາເຈົ້າກິນເຂົ້າເຈົ້າເນາະ ເຂົ້າໜຽວກໍມີຢູ່. ການປະກອບອາຊີບຂອງເຂົາເຈົ້າໃນເຂດນີ້ແມ່ນພາກັນເຮັດສວນມັນຕົ້ນ ດັ່ງທາງດ້ານຫຼັງນັ້ນເນາະ ດ້ານຫຼັງນີ້ຈະເປັນສວນມັນຕົ້ນ ແລ້ວກໍເຂົາເຈົ້າຈະພາກັນປູກກາເຟ ແລ້ວກະມີເຄື່ອງປູກຂອງຝັງ ຫຼືວ່າເຄື່ອງປ່າຂອງດົງທີ່ຫາໄດ້ຕາມລະດູການເນາະ ຂຸດເອົາໄປຂາຍເນາະ ເປັນກິໂລສົ່ງຂາຍອອກຫວຽດນາມ. ອັນນີ້ຄືວິຖີຊີວິດຂອງເຂົາເຈົ້າຢູ່ໃນໝູ່ບ້ານແຫ່ງນີ້. ການທຳມາຫາກິນກໍຫາຊ້ອນປູຊ້ອນປາຕາມທຳມະຊາດ. ການໃຊ້ຊີວິດຂອງເຂົາເຈົ້າກໍຄືຈະອອກລັກສະນະຄືຫວຽດນາມເລີຍເດ້ ເຮືອນກໍຈະມີແຕ່ເຮືອນຫຼັງໃຫຍ່ໆ. ເສດຖະກິດຢູ່ໃນໝູ່ບ້ານນີ້ເປັນເສດຖະກິດທີ່ດີພໍສົມຄວນທ່ານຜູ້ຊົມເນາະ. ເພາະວ່າການຄ້າຂາຍຫງາຍລ່ອງກໍງ່າຍ ສະດວກສະບາຍ ເພາະວ່າຕິດກັບຫວຽດນາມເລີຍເນາະ. ໝູ່ບ້ານຊົນເຜົ່າປະໂກະຢູ່ໃນແຫ່ງນີ້ເນາະ ກໍຄືສ່ວນຫຼາຍນີ້ເຂົາເຈົ້າຈະ ຖ້າເປັນເດັກນ້ອຍເກີດໃໝ່ໃຫຍ່ລຸ້ນນີ້ ເຂົາເຈົ້າຈະໄດ້ຮຽນ ໄດ້ຮັບການສຶກສາ ໄດ້ຮຽນໜັງສື ຈະຮູ້ຈັກພາສາລາວ ຫຼືວ່າການສື່ສານກັບທີມງານຂອງບ່າວຕຸກນີ້ກໍຖືວ່າໂອເຄ. ແຕ່ຖ້າສົມມຸດວ່າຜູ້ໃຫຍ່ອາຍຸປະມານ 50 40 50 ຂຶ້ນໄປ ເຂົາເຈົ້າຈະບໍ່ຄ່ອຍເຂົ້າໃຈພາສາລາວ. ສ່ວນຫຼາຍນີ້ຈະໄດ້ໃຊ້ສັບພາສາຫວຽດນາມເນາະ ຫຼືວ່າເປັນພາສາເຜົ່າຂອງເຂົາເຈົ້າເອງ ກໍຄືພາສາເຜົ່າປະໂກະ ເຂົາເຈົ້າຈຶ່ງຈະເຂົ້າໃຈໃນການສື່ສານກ່ຽວກັບທີມງານຂອງເຮົາເດີນທາງມາ. ສຳລັບຄລິບວິດີໂອນີ້ເນາະ ຂໍ້ມູນກໍອາດຈະບໍ່ຄົບຖ້ວນໄດ້ດີເທົ່າທີ່ຄວນ ເນື່ອງຈາກວ່າເປັນທຣິບແລກ ເປັນວິດີໂອແລກທີ່ບ່າວຕຸກ ແລ້ວກໍອ້າຍສີຫອມນີ້ໄດ້ພາກັນເດີນທາງມາເກັບເອົາຮູບພາບບັນຍາກາດເນາະ ມາຝາກມາຕ້ອນທ່ານຜູ້ຊົມ. ຜິດພາດປະການໃດກໍຕ້ອງຂໍໂທດຂໍອະໄພທ່ານຜູ້ຊົມມາ ນະ ທີ່ນີ້ທ່ານຜູ້ຊົມ. ຫວັງວ່າໂອກາດໜ້າ ບ່າວຕຸກກໍຊິໄດ້ເດີນທາງມາເພື່ອຈະເກັບກຳຂໍ້ມູນເອົາຂໍ້ມູນວິຖີຊີວິດ ການດຳລົງຊີວິດຂອງເຂົາເຈົ້າຢູ່ໃນເຂດນີ້ ມາໃຫ້ທ່ານຜູ້ຊົມໄດ້ຕິດຕາມຮັບຊົມ ເພື່ອໃຫ້ແບ່ງປັນຄວາມສຸກ ແລະກະຄວາມຮູ້ກັບທ່ານຜູ້ຊົມ ກັບທ່ານຜູ້ຊົມທຸກໆທ່ານທີ່ເຂົ້າມາຕິດຕາມຮັບຊົມ. ສຳລັບຄລິບວິດີໂອນີ້ ບ່າວຕຸກຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.